ສະບາຍດີ ຂ້າພະເຈົ້າເປມ ອອການິກ. ກ່ອນອື່ນຕ້ອງຂໍຂອບໃຈສຳລັບທຸກຄົນທີ່ຕິດຕາມເຟສບຸກເປມ ອອການິກ. ແນ່ນອນຊ່ວງນີ້ເຮົາກະມີຜູ້ຕິດຕາມຫຼາຍເນາະ ຊິເຂົ້າ 30,000 ຄົນລະ. ຈັ່ງໃດກະຂອບໃຈທັງຄົນລາວຄົນໄທເນາະ ທີ່ຕິດຕາມເຟສບຸກເປມ ອອການິກ. ກະມື້ນີ້ກະຊິມາເວົ້າຫຍໍ້ໆ ພາບລວມກ່ຽວກັບການເຄື່ອນໄຫວກິດຈະການເນາະ ຫຼືວ່າການເຮັດທຸລະກິດນ້ອຍໆເນາະ ກ່ຽວກັບຄອບຄົວຂອງຂ້າພະເຈົ້າ ຢູ່ທີ່ບ້ານໂພນສິມເນາະ. ຕອນນີ້ເຮົາກະເຮັດຫຼາຍໆແນວເນາະ ຊ່ວງນີ້ກະເຮົາກະກຳລັງຈະເຄຍປາເນາະ ປ່ອຍປາລົງໜອງເນາະ ເອົາປາຈາກກະຊັງນີ້ມາໃສ່ກະຊັງນີ້. ຍົກຕົວຢ່າງຄືປາບຶກເນາະ ປາບຶກຄືຂ້າພະເຈົ້າກະເອົາມາອະນຸບານຕ່າງຫາກ ເພາະວ່າຈັກໜ່ອຍນ້ຳລົງນີ້ ເຮົາກະຊິເອົາມາໃສ່ອ່າງທີ່ເຮົາກໍ່ໄວ້. ຕອນນີ້ກະເຮົາພັກໄວ້ໃນໜອງກ່ອນ ແລ້ວກະເຮົາກະປ່ອຍປານິນເນາະ ປາປາກ ປາເຂົາມັນທີ່ເຮົາອະນຸບານໂຕໃຫຍ່ໆເນາະ ເອົາລົງໜອງອີກເທື່ອໜຶ່ງ. ເພາະວ່າຊ່ວງນີ້ກະມີລູກຄ້າມາຫຼາຍເນາະ ຫຼາຍຄົນກະໂທມາວັນອາທິດ ແຕ່ວ່າເຮົາບໍ່ໄດ້ເປີດວັນອາທິດ ເພາະວັນອາທິດຂ້າພະເຈົ້າຕ້ອງກັບມາປາກເຊ ເພາະວ່າວັນອາທິດຕອນເຊົ້າຂ້າພະເຈົ້າສອນພາສາອັງກິດຢູ່ບ້ານທ່າອຸດົມເນາະ. ກະເລີຍບໍ່ໄດ້ຮັບແຂກວັນອາທິດ ວັນເສົາເນາະ ໃຜຢາກມາຕຶກປາກະຕຶກໄດ້ ແຕ່ເສົາທີ່ຜ່ານມາກະຄືມື້ວານມື້ຊືນນີ້ກະຖືວ່າລູກຄ້າກະມາຫຼາຍເນາະ ເປັນຄອບຄົວເລີຍ ເພິ່ນມາກະລົດຄັນໜຶ່ງພຸ້ນລະ. ກະແນ່ນອນເຮົາກະແຈກຄູປອງເນາະ ສະສົມໃຫ້ກັບລູກຄ້າທີ່ມາເນາະ ຜູ້ໃດມາເຮົາແຈກຄູປອງໃຫ້ເລີຍເນາະ. ເຮົາແຈກທຸກໆອາທິດເນາະ ບໍ່ວ່າເຈົ້າຈະມາມື້ໃດກໍແລ້ວແຕ່ ທີ່ຂ້າພະເຈົ້າເມືອສະຫວັນນະເຂດ ໄປບ້ານໂພນສິມ ຂ້າພະເຈົ້າຈະໂພສລົງເຟສບຸກເນາະ ເຊິ່ງເຮົາຈະມີກິດຈະກຳຫຍັງແດ່ ອາດຈະເປັນກິນຢູ່ໃນແຄມໜອງເນາະ ປີ້ງປາ ປີ້ງລູກຊີ້ນ ຕຳບັກຫຸ່ງ ຂາຍເຄື່ອງດື່ມຫຍັງຕ່າງໆຫັ້ນແຫຼະ ທີ່ວ່າທຸກຄົນຢາກຈະມານັ່ງຫຼິ້ນວ່າຊັ້ນຊະ. ຊ່ວງນີ້ເຮົາກະເກັບມ້ຽນທາງຫຼັງແດ່ ເພາະວ່າເຮົາກະຈະເຮັດເປັນຈຸດນັ່ງຫຼິ້ນເນາະ ເຮົາປັກສະຖານທີ່ຮຽບຮ້ອຍແລ້ວ. ສະນັ້ນ ສຳລັບຄົນໃດທີ່ຢາກຈະມາແວ່ຫຼິ້ນຢູ່ທີ່ສວນໂພນສິມເນາະ ກະອົດໃຈລໍເນາະ. ແຕ່ວ່າຊ່ວງນີ້ເຮົາກະເປີດເປັນບາງຊ່ວງ ຜູ້ໃດມາເຮົາກະແຈກຄູປອງໃຫ້ ຊື້ເຄື່ອງດື່ມເທົ່ານັ້ນ ເຮົາໃຫ້ເທົ່ານີ້ ຊື້ຫຍັງຕ່າງໆ ຊື້ແພັກເກັດຕຶກປາເນາະ ໃນບຸບເຟ ຕຶກເປັນຄັນຫຍັງກໍແລ້ວແຕ່ ເຮົາຈະມີກິດຈະກຳ ແລ້ວກະແຈກຄູປອງໃຫ້ນະ. ຈັ່ງໃດກໍແລ້ວແຕ່ເນາະ ຕ້ອງຂໍຂອບໃຈສຳລັບທຸກຄົນເນາະ ທີ່ເຂົ້າມາໃຊ້ບໍລິການ. ຫວັງວ່າເດືອນ 6 ນີ້ເຮົາຈະໄດ້ເຈີກັນອີກເນາະ ເພາະວ່າເດືອນ 6 ນີ້ເຮົາຈະມີການແຈກເງິນເນາະ 1 ລ້ານກີບ ໃນມື້ເປີດສວນເປັນທາງການນັ້ນ ໃຫ້ກັບທຸກຄົນເນາະ ທີ່ເຂົ້າມາໃຊ້ບໍລິການ ກ່ອນທີ່ເຮົາຈະເປີດເປັນທາງການນັ້ນ ເຮົາຈະສະສົມຄູປອງໃຫ້ກັບລູກຄ້າ ແລະ ໃຜຈະເປັນຜູ້ໂຊກດີຮັບເງິນ 1 ລ້ານກີບໃນມື້ນັ້ນ. ຂອບໃຈ ບາຍບາຍ.